ມາເຮັດຫຍັງທີ່ວ່າແປກໃໝ່ ແລະ ເປັນປະໂຫຍດ ບໍ່ຄືໃຜ. ເຊິ່ງມື້ນີ້ເນາະ ກຸ້ງຈະມາເຮັດອາຫານທີ່ວ່າແປກ ແຕ່ວ່າກິນໄດ້ ແລະ ແຊບພ້ອມ ແລ້ວກໍມີປະໂຫຍດພ້ອມ ແລ້ວກໍຄືເມນູຊື່ວ່າ ໂອ້ ຫຼິ້ນໃຫຍ່ ຫຼິ້ນໃຫຍ່ກ່ອນ ຂະໜົມຊັ້ນເຈັດ ໂອ້ ບໍ່ແມ່ນເນາະ ຂະໜົມຊັ້ນເຫັດ. ຫຼາຍໆຄົນອາດຈະບໍ່ເຄີຍໄດ້ຍິນເນາະວ່າ ຂະໜົມຊັ້ນເຫັດນະແມ່ນອີ່ຫຍັງເນາະ. ຫຼາຍໆຄົນອາດຈະວ່າ ເຮີ້ຍ ເຫັດເອົາມາເຮັດຂະໜົມໄດ້ຫວານະ. ອັນນີ້ກຸ້ງໄດ້ໄປສຶກສາມາກ່ອນເນາະວ່າ ມັນກິນໄດ້ແທ້ບໍ່? ກໍເລີຍວ່າມັນບໍ່ເປັນອັນຕະລາຍຫຍັງ ແລະ ມັນຍັງເສີມມູນລະຄ່າ ແລະ ເຮັດໃຫ້ອາຫານນັ້ນມີລົດຊາດແຊບຂຶ້ນແນ່ນອນເນາະ. ກໍຄືຂະໜົມຊັ້ນເຫັດ ປົກກະຕິເຮົາຈະເຄີຍເຫັນແຕ່ຂະໜົມຊັ້ນ ຂະໜົມຊັ້ນລ້າໆເນາະ, ແຕ່ອັນນີ້ເຮົາຈະເພີ່ມຄວາມພິເສດຄືເຫັດ. ເຫັດນັ້ນກໍຄືບໍ່ແມ່ນເຫັດທີ່ແບບໄຕ່ເບື່ອຫຍັງດອກ, ເປັນເຫັດນາງລົມ ຫຼືວ່າເຫັດນາງຟ້າເນາະ. ເຫັດເນາະ ຫຼາຍໆຄົນເນາະ ເຄີຍຈະໄດ້ຍິນວ່າເຫັດມີຄຸນປະໂຫຍດດັ່ງນັ້ນແບບນີ້ ແລະ ເຫັດໄດ້ແຕ່ຂອງຄາວເນາະ. ເຫັດເນາະ ກໍຄືເຫັດສາມາດເຮັດຂົ້ວ ເຮັດແກງ ໃສ່ແກງໜໍ່ໄມ້ແຫ້ງແຊບແນ່ນອນ ແລ້ວກໍເຮັດເອາະບໍ່ ຫຼືວ່າເຮັດໝົກ ເຮັດແຈ່ວເນາະ ຈັ່ງຊີ້ເລີຍເນາະ ເລື່ອງເຫັດເນາະ. ຖ້າໃຜມັກເຫັດເນາະ ຫ້າມພາດເລີຍ ຂະໜົມຊັ້ນເຫັດ. ມາ ເຮົາມາເບິ່ງເລີຍວ່າສ່ວນປະສົມນັ້ນມີຫຍັງແດ່ເນາະ. ກໍຈະມີເຫັດນາງລົມເນາະ ເປັນນາງເອກຂອງເມນູໃນມື້ນີ້ ແລ້ວກໍຈະມີແປ້ງສາລີ ແປ້ງເຂົ້າເຈົ້າ ເກືອເນາະ ແລ້ວກໍນ້ຳຕານ ແລ້ວກໍກະທິເນາະ ທີ່ຂາດບໍ່ໄດ້ ແລະ ສິ່ງສຳຄັນເນາະ ເຮັດໃຫ້ສີສັນເປັນສີຂຽວອອກມາໃຫ້ງາມ ກໍຄືໃບເຕີຍ ແລະ ຫອມຫວນຊວນກິນເນາະ. ແຕ່ກ່ອນອື່ນ ກຸ້ງຈະມາພາມາເຮັດ Open to More ກັບທູປັກ ມາເລີຍ ໜຶ່ງ ສອງ ມາເລີຍ ເຮົາມາພ້ອມກັນເລີຍເນາະ ວ່າຕ້ອງອຸປະກອນຕ້ອງມີຫຍັງແດ່ເນາະ. ກ່ອນອື່ນເຮົາຕ້ອງມີຂຽງກັບມີດເນາະ ເພື່ອຈະເອົາມາຊອຍເນາະ ມາຊອຍໃບເຕີຍເນາະ. ອັນນີ້ກຸ້ງກໍບໍ່ເຄີຍເຮັດຈັກເທື່ອເນາະ ເປັນຄັ້ງແລກ ລອງເບິ່ງ ກິນເບິ່ງ. ຄັນວ່າຕາຍກໍຄືຊິແມ່ນຕາຍ ກໍຄືຊິແມ່ນຕາຍ ກໍຄືຊິແມ່ນຕາຍ ຄືຊິແມ່ນຕາຍກ່ອນ. ເຮັດອາຫານແປກໆ ແຕ່ກິນໄດ້ ແລະ ແຊບພ້ອມເນາະ ກໍມີຄຸນປະໂຫຍດເນາະ. ເຊິ່ງໃນໃບເຕີຍເນາະ ກໍຈະເຮັດໃຫ້ເຮົາອາລົມດີ ກິນແລ້ວອາລົມດີ. Few moments later. ຊອຍເນາະ ຊອຍເປັນຕອນນ້ອຍໆເນາະ ເພື່ອເຮົາຈະໄດ້ເອົາໄປປັ່ນ. ແທ້ໆ ນີ້ເນາະ ຄືເຮົາຊອຍເປັນຕອນນ້ອຍໆ ເພື່ອຈະເອົາໄປປັ່ນເນາະ ນີ້ເນາະ. ຊອຍແລ້ວ ມາ ເຮົາມາປັ່ນກັນເລີຍ ປັ່ນໃຫ້ລະອຽດດີເນາະ. ອັນນີ້ນ້ອຍ ມັນນ້ອຍ ເດີໆ ສີນ້ຳຂອງມັນເນາະ. ມາ ເຮົາມາຂັ້ນຕອນກັນຕໍ່ໄປເນາະ ກໍຄືເຮົາຈະມາຊອຍເຫັດ ແລະ ເພື່ອເອົາໄປປັ່ນເນາະ. ຊອຍຕອນນ້ອຍໆ ເພື່ອໃຫ້ມັນປັ່ນງ່າຍເນາະ. ມາ ເຮົາມາຊອຍເຫັດນາງລົມກັນເລີຍເນາະ. ຊອຍເລີຍ. ກິນເລີຍ ອັນນີ້ກິນເລີຍ ລວກຈ້ຳແຈ່ວ ລວກຈ້ຳແຈ່ວແບບນີ້ ເມນູເຮັດໄດ້ຫຼາຍຢ່າງ. ແລ້ວ ເຫັດໜ້າຕາຈະເປັນແບບນີ້. ໂອເຄ ມາ ເຮົາມາປັ່ນກັນເລີຍ. ຖາມວ່າເຜັດບໍ່? ເຜັດບໍ່? ຖາມວ່າ ໃສ່ນ້ຳໄປ ເອົາໃສ່ແປ້ງກ່ອນເນາະ. ໂອ້ ແມ່ນບໍ່ເນາະ? ນີ້ແຫຼະ ຍັງບໍ່ແມ່ນເດີ. ປຸກຕິວຕ້ອງເອົາກະທິອອກກ່ອນໄດ໋. ໂອ້ ເອົາກະທິ ຖ້ວຍທີ່ເຮົາຕຽມໄວ້ເນາະ ເອົາເທໄວ້ແຍກ ແຍກກັນເນາະ. ອັນນີ້ເນາະ ສ່ວນປະສົມຕໍ່ໄປທີ່ວ່າເຮົາປັ່ນແລ້ວ ເຮົາມາປະສົມເຂົ້າກັນ ເພື່ອໃຫ້ມັນເປັນສອງສີເນາະ ສີໜຶ່ງສີຂຽວ ແລະ ສີໜຶ່ງສີຂາວເນາະ. ອັນນີ້ເຮົາກຳລັງປະສົມເປັນສີຂຽວ. ແທ້ໆ ໃນຂັ້ນຕອນຕໍ່ໄປເນາະ ກໍຄືຂັ້ນຕອນທີ່ວ່າຕ້ອງມີຄວາມລະອຽດລະອໍເນາະ ຄືເຮົາຈະເທໃຫ້ມັນເປັນເທື່ອລະຊັ້ນ ເທື່ອລະຊັ້ນ ເທື່ອລະຊັ້ນ ກໍຄືຂະໜົມຊັ້ນເນາະ. ຈຶ່ງຈະມີສອງສີເນາະ ຈະມີສີຂາວ ແລ້ວກໍມີສີຂຽວເນາະ. ແລະ ໃນເວລາເທເນາະ ເຮົາຈະເທຄືຊັ້ນໜຶ່ງ 5 ນາທີ ແລ້ວຈຶ່ງໄປຕໍ່ອີກຊັ້ນໜຶ່ງເນາະ. ມາ ເຮົາມາເຮັດກັນເລີຍ. ເປີດໝໍ້ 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 ຕ້ອງມີສະເຕັບໃນການເປີດເນາະ. ເທສີຫຍັງກ່ອນວະ? ສີຂຽວເນາະ. ເທສີຂຽວກ່ອນ. ອັນນີ້ເຮົາຈະໄດ້ 5 ນາທີ ຕັ້ງເລີຍເນາະ. ມາເບິ່ງດູວ່າ 5 ນາທີແລ້ວເປັນໃດ. ວ້າວ ມັນສຸກແລ້ວ ເປັນຕາແຊບຂະໜາດເລີຍ. ວ້າວ ໂອ້ ຫອມຂະໜາດເລີຍ. ດຽວເຮົາຈະໄປຊິມກັນ. ເຂົ້າໜົມຊັ້ນເຫັດ ໃນທີ່ສຸດເຮົາກໍເຮັດແລ້ວເນາະ. ໂອ້ໂຫ ກໍໃຊ້ເວລາພໍສົມຄວນເນາະ. ຊິເປັນແນວໃດ ເຮົາລອງມາຊິມກັນເບິ່ງວ່າມັນກິນໄດ້ແທ້ບໍ່ເນາະ. ແຕ່ຕ້ອງເຮັດສຸກໆເນາະ. ໂອ້ ໜຽວ ໜຽວເລີຍ ເບິ່ງແລ້ວໜຽວເລີຍ. ເປັນຄ້າຍໆຄືຂອງເຂົາຂາຍບໍ່ ກະບໍ່ ມັນຍັງຮ້ອນຢູ່ເນາະ ຕອນນີ້ເນາະ. ຊິຊີມເລີຍເດີ ຕາຍແລ້ວ ເອົາໄປໂຮງໝໍເດີ. ຊີມເລີຍເດີ. ເຄັມໆ ຫວານໆເດີ. ໄດ້ ໄດ້ເດ້ ແຊບໆ ລະມຸນ ລະມຸນ. ໄດ້ ໄດ້ ມັນກໍຄືເຂົ້າບາດທົ່ວໄປແຫຼະ ແຕ່ວ່າມັນຈະມີອັນເຫັດຫັ້ນນະ ແລ້ວເວລາເຮົາກິນແລ້ວເຮົາຫຍ້ຳແລ້ວມັນຈະມີເຫັດແບບທີ່ເຮົາບົດລະອຽດແດ່ບໍ່ລະອຽດແດ່ຫັ້ນນະ ເຮົາຫຍ້ຳມາແລ້ວມັນຟິນນະ ໜ້ອຍໜຶ່ງຫັ້ນນະ ແບບໜ້ອຍໜຶ່ງໄດ້ຫຍ້ຳຫັ້ນນະ. ແຊບ. ໂອເຄ ຖືວ່າ Open to More ຊີຊັນ 2 ນີ້ ເປັນຄັ້ງແລກທີ່ວ່າກູໄດ້ເຮັດຂະໜົມຊັ້ນໃສ່ເຫັດເນາະ ແລ້ວກະເປັນເຫັດນາງລົມເນາະ ທີ່ວ່າຍັງ ກຸ້ງຄິດວ່າຫຼາຍໆຄົນກໍຍັງບໍ່ເຄີຍກິນເທື່ອ ແລະບໍ່ເຄີຍເຮັດເທື່ອເນາະ. ອັນນີ້ຖືວ່າເປັນການ Open to More ຫຼາຍໆ ສຳລັບກຸ້ງເນາະ. ກຸ້ງບໍ່ເຄີຍເຮັດຂະໜົມຫວານເນາະ ສ່ວນຫຼາຍໄດ້ເຮັດແນວກິນທຳມະດາເນາະ. ແລະຜູ້ຕໍ່ໄປຈະເປັນໃຜ? ແລ້ວຄົນຕໍ່ໄປທີ່ກຸ້ງຈະທ້າຂໍໃຫ້ເຮັດຕາມແທັກຂ້າງເທິງນີ້ເລີຍ. ແລ້ວມາ Open to More ນຳກັນ. ເຢ້. ພ້ອມກັນຫຼືບໍ່? ຢາກກິນນຳ ຢາກກິນນຳ ຢາກກິນນຳ. ມາພິເສດ ຫຼືວ່າມາ Open to More. Stop. Stop, stop, stop. ລືມຊື້ເບຍ.